ບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ພົບພໍ້ກັນຄືເກົ່າຄືເດີມ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ທາງສາວບຸນຍັງຢູ່ເຮືອນເດີ ມື້ນີ້ບໍ່ໄດ້ອອກໄປບ້ານນ້ອງທີ່ວ່າ ທີ່ສາວບຸນໄປຫາມື້ວານນີ້ພີ່ນ້ອງ ທີ່ວ່າແມ່ເພິ່ນເສຍຢູ່ເທິງລົດ ທົວຫັ້ນແຫຼະພີ່ນ້ອງເອີຍ. ມື້ວານນີ້ໄປຫາຄອບຄົວເພິ່ນເນາະ ໄປເຫັນແລ້ວກະ ໂອ້ຍ ພີ່ນ້ອງເອີຍ ຕາລີຕົນແຮງ ຜູ້ລູກເນາະ ຍັງບໍ່ໄດ້ຮູ້ຈັກອີ່ຫຍັງພີ່ນ້ອງເອີຍ. ມື້ນີ້ທາງສາວບຸນກໍຢູ່ເຮືອນພີ່ນ້ອງ ຊ່າງເພິ່ນມາຕິດຂອບຂ້າງເນາະ ຂ້າງຝາເຮືອນຫັ້ນແຫຼະ ສ່ວນພື້ນນະຕິດແລ້ວແລ້ວ ແລ້ວສາວບຸນຊິເຂົ້າໄປອັບເດດເບິ່ງເນາະ ວ່າເພິ່ນເຮັດຮອດໃສ. ກ່ອນຊິໄປອັບເດດເບິ່ງ ສາວບຸນຊິມາຕອບຄຳຖາມຂອງ FC ເນາະ ທີ່ເພິ່ນຄອມເມັນເຂົ້າມາຖາມຫຼາຍ ກ່ຽວກັບຄອບຄົວຂອງນ້ອງເຜິ້ງເນາະ ຊື່ເພິ່ນ ອາຍຸ 5 ຂວບພີ່ນ້ອງ ເຊິ່ງແມ່ເພິ່ນນັ້ນໄດ້ເສຍຊີວິດຢູ່ບົນລົດທົວ ຢູ່ປະເທດໄທຫັ້ນແຫຼະພີ່ນ້ອງເນາະ ທີ່ວ່າເພິ່ນໄດ້ເອົາສົບມາຢູ່ບ້ານເຮົາ. ກໍດີໃຈພີ່ນ້ອງເນາະ ກໍຂອບຄຸນໄປທາງພີ່ນ້ອງທາງຝັ່ງໄທ ທີ່ວ່າເພິ່ນສົ່ງມາ ຫຼືວ່າເພິ່ນອະນຸໂລມໃຫ້ເນາະ ແບບບໍ່ໄດ້ໃຊ້ຈ່າຍຫຍັງເລີຍພີ່ນ້ອງເນາະ ເພິ່ນກໍມີນ້ຳໃຈເນາະ. ຈັ່ງໃດທາງສາວບຸນກໍຂອບຄຸນຫຼາຍໆເດີເນາະ ຂອບຄຸນແທນທາງຄອບຄົວຂອງເພິ່ນທີ່ມີນ້ຳໃຈຕໍ່ພີ່ນ້ອງຊາວລາວເຮົາພີ່ນ້ອງເອີຍ. ຄືວ່າເນາະ ມື້ນີ້ວ່າຊິອອກໄປຢູ່ພີ່ນ້ອງ ພໍດີອອກໄປຊື້ກະໂລມາຕື່ມ ມັນບໍ່ພໍ ວ່າຊິອອກໄປຢູ່ເນາະ ມີທາງຫາອີກຢູ່ວ່າຊັ້ນ ຢາກໃຫ້ຊື້ເຂົ້າຕົ້ມຂະໜົມນົມອີ່ຫຍັງໄປຝາກລູກລາວວ່າຊັ້ນ ແຕ່ສາວບຸນຍັງບໍ່ໄດ້ໄປເນາະ ຟັງເບິ່ງ ຖ້າຝົນບໍ່ຕົກອາດຊິເປັນມື້ອື່ນ. ກ່ອນຊິໄປອັບເດດເຮືອນເຈົ້າຂອງ ກໍເລີຍຢາກມາອ່ານເບິ່ງພີ່ນ້ອງເນາະ ມີທາງ FC ເພິ່ນກໍຖາມມາຫຼາຍເນາະ ກ່ຽວກັບພໍ່ຂອງນ້ອງບໍ່ ຫຼືວ່າບາງຄົນກໍຖາມວ່າ ມີຄົນວ່າ ຄືວ່າເຫັນໃຫ້ເອົາຄົນອື່ນໄປລ້ຽງອີ່ຫຍັງປະມານນີ້ຫັ້ນນະພີ່ນ້ອງເນາະ. ອັນນີ້ສາວບຸນກໍຊິມາຕອບໃນຄລິບນີ້ພີ່ນ້ອງເອີຍ. ບາງຄົນກໍຢາກໄດ້ມາລ້ຽງ ວ່າທາງແມ່ເຖົ້ານີ້ເອົາໃຫ້ອັນຄົນອື່ນໄປລ້ຽງແທ້ບໍ່ນະ. ກໍຊິມາຕອບພີ່ນ້ອງເນາະ ເພິ່ນຖາມວ່າ ບ້ານຄຳສີດານີ້ແຂວງອີ່ຫຍັງ ປະມານນີ້ນະ. ບ້ານຄຳສີດາພີ່ນ້ອງ ບ້ານຂອງເພິ່ນເນາະ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ເພິ່ນຢູ່ເນາະ ຫ່າງຈາກບ້ານເຮົາໄປກໍຊິປະມານ 50-60 ຫຼັກ ປະມານນີ້ແຫຼະພີ່ນ້ອງ. ທາງສາວບຸນກໍບໍ່ໄດ້ກະວ່າມັນຈັກຫຼັກເນາະ ເພາະວ່າເຮົາໄປມັນກະ ເຮົາບໍ່ຮູ້ທາງ ມັນກະຊ້າແດ່ຈັກໜ້ອຍເນາະ. ແລ້ວເພິ່ນກະຖາມວ່າ ພໍ່ເດັກນ້ອຍໄປໃສ ອີ່ຫຍັງປະມານນີ້ເນາະ. ເພິ່ນກະຖາມມາຫຼາຍພີ່ນ້ອງ ພໍ່ເຂົາໄປໃສ ອີ່ຫຍັງຊີ້ນະ. ລາງຄົນກໍ ເພິ່ນກໍເສຍໃຈນຳເດີ ສູ້ໆ ວ່າຊັ້ນເນາະ. ເພິ່ນກໍຖາມວ່າພໍ່ເດັກນ້ອຍໄປໃສ ອີ່ຫຍັງນີ້ແຫຼະ ແລ້ວກໍຊິມາຕອບເພິ່ນພີ່ນ້ອງເອີຍເນາະ. ພໍ່ຂອງນ້ອງກໍທຳງານຄົນລະບ່ອນເນາະ ຕາມທີ່ສາວບຸນໄດ້ຖາມທາງແມ່ເຖົ້າເພິ່ນ ເພິ່ນເຮັດງານຄົນລະບ່ອນວ່າຊັ້ນ ບໍ່ມີບັດ ກໍເລີຍມານຳບໍ່ໄດ້ ອີ່ຫຍັງປະມານນີ້ເນາະ. ເພິ່ນວ່າແນວນີ້ພີ່ນ້ອງ. ແລ້ວກໍມີຜູ້ເພິ່ນຖາມມາວ່າ ວ່າແມ່ນແທ້ບໍ່ ວ່າເອົາລູກຂອງຜູ້ເສຍນີ້ໄປໃຫ້ຄົນອື່ນລ້ຽງ. ບໍ່ແມ່ນພີ່ນ້ອງ ຢູ່ກັບຍາຍເພິ່ນນັ້ນແຫຼະເນາະ. ຍາຍລາວກໍຮັກ ລາວກໍບໍ່ໃຫ້ໄປໃສດອກ ລາວກໍລ້ຽງຂອງລາວຫັ້ນແຫຼະ. ເຖິງພໍ່ແມ່ຊິບໍ່ມີ ລາວກໍຮັກແພງເນາະ ເປັນສາຍເລືອດຂອງລາວ ລາວເປັນຄົນລ້ຽງເອງເດີເນາະ. ມີ FC ເພິ່ນຖາມມາ ກໍຕອບແລ້ວພີ່ນ້ອງເອີຍເນາະ. ກໍເປັນຕາສົງສານພີ່ນ້ອງເອີຍ. ເພິ່ນກໍຖາມວ່າເອົາສົບມາທຳພິທີຢູ່ບ້ານເຮົາບໍ່? ແມ່ນ ເພິ່ນເອົາສົບມາເຜົາຢູ່ບ້ານເພິ່ນເລີຍເນາະ. ອີກປະມານ 2-3 ມື້ ເພິ່ນກໍຊິທຳບຸນສົ່ງຫາລາວ ທຳບຸນແຈກເຂົ້າຫາຜູ້ທີ່ເພິ່ນເສຍຫັ້ນແຫຼະພີ່ນ້ອງເອີຍ. ນີ້ສາວບຸນກໍມາຕອບປະມານນີ້ພີ່ນ້ອງເນາະ. ລາວກະ ໂອ້ຍ ພີ່ນ້ອງເອີຍ ມາເວົ້າແລ້ວກະເປັນຕາສົງສານເດ້. ລູກນະບໍ່ຈັກທີບອີ່ຫຍັງ ພີ່ນ້ອງເອີຍ ຄິດວ່າແຕ່ແມ່ນອນເນາະ ຄ່ຳມາກະ ແມ່ເອີຍ ອີ່ຫຍັງປະມານນີ້ນະ. ເຫັນແລ້ວກະ ໂອ້ຍ ຟັງເຂົາເຈົ້າເລົ່າໃຫ້ຟັງກະນ້ຳຕາຊຶມໄປນຳພີ່ນ້ອງ. ເຮົາໄປເຫັນກະດຽວມື້ໜ້າເນາະ ຖ້າຝົນບໍ່ຕົກ ຫຼືຫຍັງ ມື້ອື່ນເຮົາຊິເຂົ້າໄປພີ່ນ້ອງ. ມື້ນີ້ດຽວຊິເຂົ້າໄປອັບເດດກ່ອນເນາະ. ກ່ອນອື່ນສາວບຸນກໍຂອບຄຸນທຸກຄົນເດີທີ່ເຂົ້າມາຕິດຕາມ ແລ້ວກໍຄອຍໃຫ້ກຳລັງໃຈເນາະ. ມື້ວານນີ້ສາວບຸນໄປແລ້ວເນາະ ບາງທີກໍມື້ໜ້າຊິໄປໃໝ່ອີກພີ່ນ້ອງ. ເພິ່ນຢາກໃຫ້ຊື້ເຂົ້າຕົ້ມຂະໜົມນົມຫຍັງໄປຝາກນ້ອງຫັ້ນແຫຼະເນາະ. ຖ້າຕິດຕາມເບິ່ງນຳກັນພີ່ນ້ອງ ດຽວມື້ໜ້າສາວບຸນຊິໄປໃໝ່. ມື້ນີ້ຢູ່ເຮືອນກ່ອນພີ່ນ້ອງ ມື້ນີ້ເບິ່ງຊ່າງເພິ່ນ ເພາະວ່າບາງທີເພິ່ນແລ້ວອາດຊິໄດ້ຈ່າຍເງິນເພິ່ນນະ. ມື້ວານນີ້ຈ່າຍເພິ່ນໄປແລ້ວ 2 ລ້ານ 5 ເນາະ. ມື້ວານນີ້ຍັງຄ້າງ ຕິດຄ້າງເພິ່ນອີກຢູ່ 3 ລ້ານ 3 ແສນ ພີ່ນ້ອງເອີຍ. ໄປ ດຽວເຂົ້າໄປອັບເດດເບິ່ງນຳກັນພີ່ນ້ອງ ວ່າທາງຊ່າງເພິ່ນເຮັດຮອດ. ນີ້ກໍແດດພີ່ນ້ອງເອີຍ ແດດຄືຝົນຊິຕົກນີ້ແຫຼະ. ມື້ນີ້ຂີ້ດິນນີ້ພີ່ນ້ອງ ມັນເອົາເຂົ້າມາແລ້ວມັນໜຽວ ມັນຍູ້ຍາກພີ່ນ້ອງ. ກະຊິຍູ້ເຂົ້າມາໃສ່ແຖວນີ້ແຫຼະນີ້ ເອົາມາໃສ່ແຖວນີ້ ໃຫ້ມັນຂຶ້ນມານີ້ເນາະ. ແຕ່ເຮົາກໍບໍ່ໄດ້ຄິດວ່າຊິເຕັມປີນີ້ດອກພີ່ນ້ອງ ເພາະວ່າຝົນມັນຕົກຫຼາຍ ດິນໂຕນັ້ນມັນກໍຊິບໍ່ເຕັມດອກເນາະ. ນີ້ ທາງພໍ່ໂຊກໄຊລາວກໍອ້ອມໄວ້ ຊິເອົາດິນເຂົ້າມາໃສ່ນີ້ແຫຼະກ່ອນ. ກໍເອົາເງິນທາງເອື້ອຍເພິ່ນຊື້ເນາະ ກໍຂອບໃຈຫຼາຍໆເດີເອື້ອຍເດີເນາະ. ເພິ່ນເຮັດກອງດິນ ມັນຝົນຕົກແຮງມື້ວານນີ້ ມັນໜຽວພີ່ນ້ອງເນາະ. ມັນກໍເລີຍນັ້ນ ດຽວມື້ນີ້ຊິເອົາຜ້າຄຸມມ້ຽນ ມື້ນີ້ບໍ່ໃຫ້ຝົນມັນຖືກ ມັນຈັ່ງຊິບໍ່ໜຽວພີ່ນ້ອງເອີຍ. ດຽວເຂົ້າໄປເບິ່ງນຳກັນວ່າຊ່າງເພິ່ນເຮັດຮອດໃສພີ່ນ້ອງ. ມື້ວານນີ້ເພິ່ນຕິດຝາມັນແລ້ວເນາະ ດຽວມື້ນີ້ຊິເຂົ້າໄປເບິ່ງກ່ອນວ່າເພິ່ນເຮັດຮອດໃສ. ໂອ້ ນີ້ເດ້ ເພິ່ນຕິດແລ້ວພີ່ນ້ອງ ເບິ່ງນຳກັນເນາະນີ້. ເພິ່ນຕິດແລ້ວໂຕນີ້ ດຽວຊິເຂົ້າເບິ່ງ. ດຽວເຮົາຊິເບິ່ງກ່ອນ ຄືເຂົ້າເບິ່ງທາງໃນ. ໂຕນີ້ກໍຕິດແລ້ວນີ້ ຍັງແຕ່ສອງຂ້າງນັ້ນ. ເອົາ ກັບຕາມເສົາມັນ ນີ້ຍັງນຳເສົາມັນນີ້ ເສົາເພິ່ນບໍ່ໄດ້ໃສ່ບໍ່ ຫຼືວ່າເພິ່ນຖ້າໃສ່ນຳຫຼັງບໍ່ເນາະ? ເອົາຖ້າ ໄດ້ຊ່າງວ່າບໍ່ທັນແລ້ວບໍ່? ໄວ້ໃສ່ນຳຫຼັງຕິ. ເພິ່ນຫາຕິດອັນນີ້ມັນແລ້ວ ເພິ່ນຈະໃສ່ນຳຫຼັງເນາະ. ຖາມໄປຊີ້ແຫຼະ ບໍ່ມີແນວເວົ້າ ຂ້ອຍກໍໄດ້. ເພິ່ນຕິດນີ້ແລ້ວ ເພິ່ນຈັ່ງໃສ່ນຳຫຼັງເພິ່ນວ່າ. ບໍ່ຕິດແລ້ວກໍງາມອີກແບບໜຶ່ງແຫຼະເນາະ. ມັນເສຍເງິນ ມັນກໍເລີຍງາມຂຶ້ນອີກເນາະ. ແລ້ວບໍ່ມື້ນີ້? ແລ້ວ ບໍ່ແລ້ວບໍ່ເມືອເນາະ. ເຮັດງານໂອເລີຍ ບໍ່ແລ້ວບໍ່ເມືອ. ເພິ່ນວ່າຕາມເສົາເພິ່ນນີ້ ເພິ່ນຖ້າເກັບນຳຫຼັງເພິ່ນວ່າ. ເພິ່ນຄິດເບິດແລ້ວ ເພິ່ນກໍຈັ່ງຊິຕິດໃສ່ເສົາມັນ. ເພິ່ນກໍໃສ່ແລ້ວ ບໍ່ໃສ່ມັນກໍບໍ່ງາມແລ້ວເພິ່ນວ່າເນາະ. ເດ້ ທາງນີ້ແລ້ວເບິດລະ ຍັງແຕ່ຕາມເສົາຊື່ໆ ທາງນອກ. ຫ້ອງກໍແລ້ວລະ ຫ້ອງກໍໄດ້ ຍັງແຕ່ຕາມມຸມເສົາ. ຕົວໄຄ ຕົວນີ້ບໍ່ມີເສົາ ຕົວນີ້ມີເສົາແຕ່ຫ້ອງນີ້ ມີເສົາແຕ່ຫ້ອງນີ້ ຫ້ອງນີ້ມີເສົາ ຫ້ອງນີ້ກັບທາງນອກນີ້. ບໍ່ດົນດອກ ຕອນນີ້ກໍຫາກະບ່າຍ ໄລ່ຊະ 2 ໂມງ ບ່າຍ 2 ໂມງ ເຫຼືອອີກ 3 ຊົ່ວໂມງ. ມື້ນີ້ໝໍປານ້ອຍບໍ່ມາມື້ນີ້ ມາແຕ່ປາໃຫຍ່. ຕົກບໍ່? ຕົກຄືທາງນາຫາ ຄືບໍ່ມີນ້ຳ. ບໍ່ມີໄປໃສ ດູດເອົາເນາະ. ມື້ອື່ນພຸ້ນວ່າເຂົາເຈົ້າວ່າຊິຫວ່ານນີ້ນຳນາ. ມື້ນີ້ບໍ່ໄດ້ຫວ່ານມື້ນີ້. ເດ້ ໂອ້ ແລ້ວຍັງແຕ່ຫ້ອງນີ້ແຫຼະ ຍັງຫຼາຍແດ່. ນີ້ຍັງ ຍັງຕາມມາ ຍັງຕາມງາມນຳເສົາ. ໄຄຢູ່ຫ້ອງນີ້ມີເສົາຢູ່ສອງອັນ. ດຽວຫົວໜ້າເພິ່ນຕິດໃສ່ດອກເພິ່ນວ່າ. ຫົວໜ້າເພິ່ນວ່າບໍ່ຍາກ ເພິ່ນວ່າ. ຝົນຊິຕົກບໍ່ມື້ນີ້ເນາະ? ມື້ວານນີ້ຕົກແຮງເດ້ ມື້ວານນີ້ພີ່ນ້ອງເອີຍ. ຄຸອັນຕົວກອຍນ້ຳນີ້ ຫື? ຈະໃສ່ຄຸວະ ກະຕັງນີ້ບໍ່ຈັກ ໄປ ດຽວຊິເຂົ້າໄປກວດເບິ່ງ ໄປເບິ່ງນີ້. ຝົນຊິຕົກອີກຢູ່ບໍ່ມື້ນີ້? ປັດກວາດຊ່ອຍລາວກ່ອນພີ່ນ້ອງ. ມື້ວານນີ້ທຳຄວາມສະອາດແລ້ວແລ້ວ. ມື້ນີ້ມັນເຮືອນມັນຍັງບໍ່ແລ້ວເນາະ. ໄປນຳ. ຂຶ້ນຂອບມັນກໍແລ້ວດອກພີ່ນ້ອງເອີຍ ຍັງບໍ່ຫຼາຍດອກ ແລ້ວສາມຄົນ. ຝົນຕົກທາງໃດເດ້ມື້ນີ້ເນາະ? ທາງນີ້ບໍ່ຕົກບໍ່ທາງນີ້? ມື້ວານນີ້ຕົກແຮງແດ່. ຜູ້ເພິ່ນມີນ້ຳມີກ້າເພິ່ນກໍຄືຊິດຳແດ່. ສ່ວນເຮົາກໍຍັງບໍ່ໄດ້ດຳແດ່ ຍັງບໍ່ມີກ້າຍາວ. ປັດອອກນຳພີ່ນ້ອງ ໃຫ້ມັນແປນໄປນຳ. ຄັນເຮົາບໍ່ປັດມັນແຮງຫຼາຍ. ເພິ່ນແຫກອັນນີ້ເດ້ພີ່ນ້ອງ ເພິ່ນແຫກອັນ ມັນກໍເລີຍອັນນັ້ນ ເລີຍຄວັນ ແລ້ວຈັ່ງເຊັດຈັ່ງຖູມັນ. ເປັນຫຍັງຈຶ່ງພາຍຖົງຢູ່ວ່າຕິພີ່ນ້ອງ? ມັນເປັນໂທລະສັບເນາະ ມີໂທລະສັບໂທຫຍັງເຮົາຢູ່ນີ້ ກໍເລີຍພາຍຫັ້ນນະທຸກຄົນ. ອາດຊິທ່ຽວເຂົ້າເອົາຢູ່ໃນເຮືອນ ບັດຂີ້ຄ້ານເຂົ້າແລ້ວ ບັດນີ້ທ່ຽວເຂົ້າທ່ຽວອອກ. ເອົາ ໄດ້ຊິເອົາແນວມາໂກຍພີ່ນ້ອງ ປັດ ພໍມັນບໍ່ແຍະຕີນ. ປາດເຕີພີ່ນ້ອງ ດຽວຊິຫາອັນເຫຼັກຕະປູມາທ່ອນອອກນີ້ກໍພໍແຮງເດ້ ມີແຕ່ເຫຼັກຕະປູນະພີ່ນ້ອງ. ຖ້າເບິ່ງນຳກັນເນາະ ບາດເພິ່ນແລ້ວເພິ່ນຫຍັງມັນຊິອອກມາເປັນຈັ່ງໃດ. ຕອນນີ້ເພິ່ນຍັງອັນຕັດອັນກະໂຫຼຕິດໃສ່ເສົາຢູ່ພີ່ນ້ອງເນາະ. ເພິ່ນຍັງໃສ່ຢູ່ນີ້ ຍັງໄງ. ຕອນນີ້ເພິ່ນກຳລັງຊິແທກອັນໃສ່ເສົາພີ່ນ້ອງເອີຍ ນີ້. ແລ້ວຫຼືບໍ່ແລ້ວກໍຕິດຕາມເບິ່ງເດີພີ່ນ້ອງເດີ. ມື້ນີ້ນີ້ເພິ່ນຫາກໍໄດ້ສ່ຳນີ້ແຫຼະ ດຽວຊ່ວງແລງໆຊິຖ່າຍໃຫ້ເບິ່ງອີກ ອັບເດດໃຫ້ເບິ່ງເນາະ. ຫຼັງຈາກເພິ່ນແລ້ວກໍຊິໄດ້ຈ່າຍເງິນຈ່າຍຫຍັງເພິ່ນແຫຼະພີ່ນ້ອງເອີຍ. ນີ້ຍັງແຕ່ອັນຫາຢອດໃສ່ອັນຮູນີ້ເພິ່ນວ່າ. ອັນນີ້ພີ່ນ້ອງ ເບິ່ງນຳກັນ. ຫຼັງຈາກເພິ່ນແລ້ວ ເພິ່ນເລີຍຊິທຳຄວາມສະອາດເນາະ. ມື້ວານນີ້ສະອາດແລ້ວພີ່ນ້ອງ ເພາະວ່າເພິ່ນຕ້ອງກຣີດເດ້ ເພິ່ນກຣີດຕາມມຸມ ເພິ່ນກຣີດຕາມມຸມນັ້ນລະເນາະ. ເພິ່ນກໍກຣີດໄປຕາມມຸມຂອງເພິ່ນທີ່ວ່າ ທາງເຮົາບໍ່ໄດ້ເອົາຂຶ້ນເບິດແຜ່ນພີ່ນ້ອງເອີຍ ເຮົາເອົາຂຶ້ນເຄິ່ງແຜ່ນ ເອົາຂຶ້ນເຄິ່ງແຜ່ນ. ເພື່ອເວລາເຮົາທຳຄວາມສະອາດຫັ້ນນະ ມັນຈັ່ງບໍ່ເປື້ອນນະ. ບໍ່ໄດ້ເອົາຂຶ້ນສູງປານໃດພີ່ນ້ອງນະ. ເອົາຂຶ້ນເຄິ່ງໜຶ່ງ. ສຳລັບອັນໂຕເຮົາ ເຮົາກໍມັກແລ້ວພີ່ນ້ອງເນາະ. ຫຼາຍຄົນວ່າ ໂອ້ ຄືມືດແທ້. ໂອ້ ມືດພີ່ນ້ອງ ກໍບໍ່ມືດ. ມັນເປັນອອກສີເທົາ ອອກສີເທົາພີ່ນ້ອງເນາະ. ບໍ່ດົນເພິ່ນກໍແລ້ວ. ມື້ນີ້ແຫຼະ ຊ່ວງແລງໆນີ້ແຫຼະເນາະ. ຕອນນີ້ເພິ່ນກຳລັງ ເຮົາກໍອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນພີ່ນ້ອງ. ຕອນນີ້ເພິ່ນກໍຍັງຢູ່ໃນຫ້ອງນັ້ນ ຢູ່ບ່ອນໜ້າຕ່າງເນາະ. ຕອນນີ້ເພິ່ນສຸດຕົວນັ້ນແລ້ວ. ເອົາ ຖ້າຕິດຕາມເບິ່ງນຳກັນໃນຊ່ວງແລງໆ ພີ່ນ້ອງ. ຊ່ວງນີ້ກະອັບເດດໃຫ້ເບິ່ງປະມານນີ້ສາກ່ອນເນາະ. ດຽວຊ່ວງແລງເຮົາຊິມາອັບເດດໃຫ້ເບິ່ງໃໝ່ ເພາະວ່າຕອນນີ້ກະຍັງບໍ່ທັນໄດ້ແລ້ວເນາະ. ທາງພໍ່ສຸກໄຊເພິ່ນນັ້ນ ນີ້ ໃຫ້ເພິ່ນກໍ່ໃສ່ນີ້ ແລ້ວກໍຊິໄວ້ເອົາຂີ້ດິນມາໃສ່ພີ່ນ້ອງ ໃຫ້ມັນຂຶ້ນກວ່າທາງເນາະ. ເພາະວ່າເຮືອນເຮົາມັນຊິຕ່ຳ ຄັນຊິເອົາດິນເຂົ້າມາໃສ່ກໍຕ່ຳ ນີ້ມັນເປັນຄ້ອຍລົງມາພີ່ນ້ອງ. ແລ້ວເຮົາກໍຊິເຄ່ຍເອົາຂີ້ດິນບ່ອນນີ້ມາໃສ່ນີ້ນຳ. ອັນນີ້ລາວໃສ່ຂຶ້ນໄປໃຫ້ອັດປະຕູໃສ່ຫັ້ນນະພີ່ນ້ອງ. ນີ້ບລັອກເບິດ ບລັອກບໍ່ພໍຊ້ຳ ຍັງລັອກໜຶ່ງ. ຍັງປະມານອັນ ຈັກກ້ອນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງປະມານຫົກເຈັດກ້ອນພີ່ນ້ອງເນາະ. ນີ້ ຍັງປະມານຫົກເຈັດກ້ອນ ຍັງຫ້ອງດຽວນີ້. ທາງນີ້ພໍ່ສຸກໄຊລາວອັນກໍ່ໃສ່ເບິດແລ້ວ ນີ້ລາວໃສ່ເບິດແລ້ວ ບໍ່ໃຫ້ນ້ຳມັນເຂົ້າ. ນີ້ ເຂົ້າເບິດແລ້ວພີ່ນ້ອງເອີຍ. ກໍຊິປະມານນີ້ພີ່ນ້ອງ ເຮືອນຊານເຮົາກໍໄດ້ເນາະ. ປະມານນີ້ແຫຼະນີ້. ນີ້ ແລ້ວຕົວນີ້ບັດລາວເອົາມາໃສ່ ເຮັດໃດຄືວ່າໂປລູກປົກຢູ່ອັນນີ້. ນີ້ພີ່ນ້ອງ ເຮືອນທາງນີ້ກໍຝົນຕົກໃສ່ແຈບແຫຼະພີ່ນ້ອງເນາະ. ເອົາ ດຽວຄລິບນີ້ສາວບຸນຊິຂໍຈົບກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ກໍຂອບຄຸນທຸກຄົນທີ່ເຂົ້າເບິ່ງເຂົ້າຊົມ ຄອຍຕິດຕາມໃຫ້ກຳລັງໃຈເນາະ. ພໍ້ກັນຄລິບໜ້າພີ່ນ້ອງ, ຄລິບນີ້ກໍອຳລາພາຈາກໄປກ່ອນເນາະ. ສຳບາຍດີ.